ເຂົ້າພຸ້ນນະ. ເນາະ ບາງຄົນມັນເຂົ້າມັດ ຢ້ານມັນ. ເຈົ້າ ທັກທາຍສະບາຍດີ ສະບາຍດີຍາມແລງທຸກຄົນ ພົບກັນຄືເກົ່າ. ມື້ນີ້ບ່າວດອນກັບບ່າວເຕີງຊິພາທຸກຄົນໄປເຊີກັບທຸກຄົນເດີ ເຊີກັບ ຫຼືກັບດັກໜູມື້ນີ້ ໄປກັນສອງຄົນມື້ນີ້ນະ. ບ່ອນເຮົາເຊີນີ້ກໍເປັນປ່າເລິກທຸກຄົນ ເຮົາເຊີທົ່ງພູ ເພາະວ່າມື້ນີ້ເຮົາກໍໄປຕາມສາຍຫ້ວຍນະ ຫ້ວຍບ່ອນເຮົາໄປກໍແມ່ນຫ້ວຍຕີທຸກຄົນເດີ. ເຖິງແລ້ວບໍ່? ໂທ້ ຊັນຂະໜາດເລີຍ. ຫຼາຍເດ້ຕົ້ນຕາວນີ້ ມີຕົ້ນຕາວ. ໂອ້ ເປັນຕາດເລີຍເນາະ. ເຊີເທິງພຸ້ນ ເຊີໃຫ້ໝົດ. ໂອ້ ເຊີໝົດເລີຍ. ໄປ ກະເທີເຊີໝົດເລີຍພຸ້ນເລີຍ. ພໍຈະ 12 ດ່າງ. ເຊີທີ່ແຄມຫ້ວຍເລີຍ. ໂອ້ ຕົ້ນນີ້ຄັກເລີຍນະ ບາດນີ້ເອົາໄປກິນນະ ພັນມາກິນກັບແຈ່ວຄັກເລີຍນະ. ສືເລັບຫ້ວຍແມ່ນບໍ່? ລົງໄດ້ບໍ່ຊັ້ນນະ? ລົງໄດ້ບໍ່? ເສືອລົງທາງນັ້ນເລີຍຊະ. ນີ້ກະດັງ ສອງດັງຈ້ະ. ຂ້ອຍຍັງອີກສອງສາມດັງໝົດ. ຮະ ໝົດແລ້ວເຈົ້ານະ. ດຽວ ເຮົາຊິກົນໄມ້ເລີຍເນາະ. ໂອ້ ມັນຢູ່ໃນໂກນນະ ໜູຕາມເບິ່ງ ເຫັນ ມັນຢູ່ໃນໂກນເຫັນ. ຈັກມັນຢູ່ເທິງ. ອາກັບກໍທົ່ງອອກມາເລີຍຊະ ຍັງປະມານສີ່ຫ້າດາງ ຍັງສີ່ຫ້າດາງນະກັບ ຢາກເຂົ້າເລີຍ ເອົາອອກເບິດຊະກັບ ເອົາທົ່ງ ຍັງສີ່ຫ້າດາງອະ. ໄປ ໄປ ເອົາລົງໄປ ໄປໃສ່ຊ່ອງໄວ້ ເອົາໄປແລ້ວ. ໄປ ລົງເຊີລົງເລີຍເນາະ. ນີ້ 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 ຄືເປັນໄສເປັນຫຍັງນະ? ຮະ? ເຂົາໂຈະນີ້ແຫຼະ ນອນ ເຂົາເຊີປະນີ້ ມັນເປັນຈັ່ງໃດນີ້? ເອົາຂາດແລ້ວເນາະ ເຂົາເຊີເອົາໄປແລ້ວນີ້. ປາບໍ່? ເອົາປາບໍ່? ເປັນຈັ່ງໃດບໍ່ດູ? ບໍ່ແມ່ນຕົ້ມ ຕົ້ມ ໄປຕົ້ມບໍ່ນີ້ນະ? ຮະ? ບໍ່ແມ່ນຕົ້ມເກົ່າ ຕົ້ມເກົ່າ ຕົ້ມໃໝ່ ຫຼືວ່າເຂົາເຊີງໄວ້ກ່ອນ? ຕົ້ມໃໝ່ ຕົ້ມໃໝ່ເນາະ. ໂອ້ ເຂົາເຊີເອົາປາເນາະ. ເອົາປາ ເຊີເອົາປາແລ້ວເອົາເຫຍື່ອຢູ່ນີ້ເນາະ. ໂອ້ ແຕ່ຕົ້ມເອັນກໍໄດ້ ຕົ້ມເອັນບໍ່ນີ້ກໍໄດ້ຄືກັນ. ເອົາ ທາງນັ້ນເດ້ຊະ ມາເທົ່າໃດຊະ? ຕົວນີ້ກໍມັດ ກໍມັດ. ຮະ? ມັດ ມັດ ບັດປາກມັນເຂົ້າເດ້ ເຂົ້າທາງເລີຍ. ນີ້ເຂົ້າຫູ ເຂົ້າຫູນະ. ເນາະ ບາງຄົນມັນເຂົ້າມັດ ຢ້ານມັນອອກ ເຂົາກໍເລີຍມັດອອກ. ໂອ້ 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 ຖືວ່າເຂົາເຊີປາຢູ່ນີ້ເນາະ ປາຫຼາຍ ຕາເບິ່ງເຂົາເຊີນີ້. ປາທັງກະປູ ຕາເບິ່ງເຫັນ ເຫັນເມື່ອກີ້ນະ ອາດຈະເປັນອັນນ່າ ໄສເດ້ ໄສທີ່ເຂົາໄປເຊີເອົາປານະ ເອົາປາ ຫຼືເອົາເຫຍື່ອຢູ່ເຊີທາງໃນນະ ແຕ່ວ່າເຊີເອົາປານະ ກະເຊີຢູ່ຕາມຫ້ວຍເດ້ ປານະ ປາບໍ່ມີເກັດນະ ຈະຄ້າຍຄືປາຫຍັງທຸກຄົນ ມັນຄ້າຍຄືວ່າປາດຸກກໍບໍ່ແມ່ນນະ ໂຕສີແປໆ ທຸກຄົນເອີຍ ໂຕສີແປໆ ໂຕຫຼາຍໆ ຢູ່ນີ້ນະ ຫຼາຍ ຫຼາຍຂະໜາດເລີຍ. ເພິ່ນຂີ້ຄ້ານຖືມື ແລ້ວກະເພິ່ນກະເອົາເຊີໄວ້ນະ ມື້ໜ້າ ມາມື້ໜ້າກະເຊີຕໍ່ອີກທຸກຄົນ. ອາດຈະເປັນຊາວບ້ານໃນບ້ານດຽວກັນກໍໄດ້ນະທຸກຄົນນະ. ການຫາຢູ່ຫາກິນກະອັນນີ້ແຫຼະທຸກຄົນ ແຕ່ວ່າມີຄວາມສຸກໄປແບບໜຶ່ງທຸກຄົນ. ການໃຊ້ຊີວິດຢູ່ປ່າ ການຫາກິນຢູ່ປ່າ ມີຄວາມສຸກໄປແບບໜຶ່ງທຸກຄົນ. ເອົາຕົວໜຶ່ງເລີຍ. ທຸກຄົນ ກະປູຂາຍທຸກຄົນ ໃຫຍ່ຂະໜາດເລີຍ. ກະປູຂາຍ ກະປູຫ້ວຍທຸກຄົນ. ບ່າວດອນກັບບ່າວເຕືອງສອງຄົນມື້ນີ້ ພາກັນມາຈັບຂຽດ ຫຼັງຈາກເຊີກັບແລ້ວນະ ກໍພໍໄດ້ກິນຢູ່ທຸກຄົນ ພໍໄດ້ກິນຢູ່ສະບາຍ. ຂຽດໂຕຊີ້ ຂຽດຢາງໄດ໋ ກິນຫຼາຍໄຂ້ຈະເມົາເດ້. ແລ້ວກໍມີຂຽດຕາໂອດນີ້ທຸກຄົນ. ເອົາ ພໍໄດ້ກິນບັດນະ ບັດນີ້ບ່າວດອນຊິເຮັດຢູ່ກິນເດີທຸກຄົນເດີ ບັດນີ້. ໂອ້ ເຜັດຄັກ ແຊບ ແຊບ ແຊບ. ມີແຕ່ຊີ້ນນັ້ນແຫຼະ ສ່ວນນ້ຳມັນມີແຮງຍາວເດ້ ອັນໃດ. ເຂົ້າໃໝ່ບໍ່ນີ້? ເຂົ້າເກົ່ານີ້ຄື ຮະ? ເຂົ້າໄປໄກນີ້. ມັກຂະໜາດເລີຍ. ຈະຕາຍເດ້ ຫຼາຍເດີ. ແລ້ວກະຂອບໃຈເດີທຸກຄົນທີ່ເຂົ້າເບິ່ງ ແລ້ວກະຝາກກົດໄລກົດແຊ ກົດຕິດຕາມໃຫ້ບ່າວດອນເດີ. ໂທໃຫ້ບ່າວດອນຂອບໃຈໃນການເຮັດຄລິບທຸກຄົນ ແລ້ວກະຂອບໃຈ ແລ້ວກະພົບກັນໃໝ່ທຸກຄົນ ຄລິບຕໍ່ໄປທຸກຄົນນະ ບາຍບາຍ. ໂອ້ຍ ເທນ້ຳແຫ້ງນີ້ເນາະ.